ວັນທີ 31 ພຶດສະພາ 2019 ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ໄດ້ຈັດກິດຈະກຳສະເຫຼີມສະຫຼອງວັນເດັກນ້ອຍສາກົນທີ 1 ມິຖຸນາ ແລະ ວັນປູກຕົ້ນໄມ້ແຫ່ງຊາດ ຢູ່ທີ່ສວນວັດທະນະທຳຊຽງຂວນ. ເຂົ້າຮ່ວມພິທີມີທ່ານ ວົງເດືອນ ບຸນຍະແສງ ເຈົ້າເມືອງຫາດຊາຍຟອງ, ທ່ານ ເພັດສະໝອນ ໄຊສົມບັດ ຫົວໜ້າຂະແໜງການສຶກສານອກໂຮງຮຽນ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ສິມມາລີ ບູລົມ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ, ມີນັກທຸລະກິດ, ຜູ້ໃຫ້ການສະໜັບສະໜູນ, ບັນດາຜູ້ປົກຄອງ, ນ້ອງນ້ອຍນັກຮຽນ ແລະ ມວນຊົນທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ເພື່ອເປັນການສະເຫຼີມສະຫຼອງວັນເດັກນ້ອຍສາກົນທີ 1 ມິຖຸນາ ແລະ ວັນປູກຕົ້ນໄມ້ແຫ່ງຊາດ ຢູ່ໃນຂອບເຂດທົ່ວປະເທດ ກໍຄືນະຄອນຫຼວງວຽງຈັນ ໃຫ້ເປັນຂະບວນການຟົດຟື້ນ. ດັ່ງນັ້ນ ເມືອງຫາດຊາຍຟອງຈຶ່ງໄດ້ຈັດຕັ້ງສະເຫຼີມສະຫຼອງວັນດັ່ງກ່າວຂຶ້ນ ເພື່ອແນໃສ່ເຮັດໃຫ້ຫຼານນ້ອຍນັກຮຽນ ໄດ້ຮຽນຮູ້ປະຫວັດຄວາມເປັນມາຂອງການກຳເນີດວັນເດັກນ້ອຍສາກົນ, ລວມທັງຮັບຮູ້ສິດທິເດັກ, ເຊິ່ງປະກອບມີສີ່ສິດຄື ສິດທິໃນການຢູ່ລອດ, ສິດໃນການໄດ້ຮັບການພັດທະນາ, ສິດໃນການໄດ້ຮັບການປົກປ້ອງ ແລະ ສິດທິໃນການມີສ່ວນຮ່ວມ. ນອກຈາກນັ້ນຍັງເປັນການສ້າງກິດຈະກຳເພື່ອໃຫ້ເດັກນ້ອຍມີຄວາມກ້າຫານສະແດງອອກໃນພອນສະຫວັນ ແລະ ຄວາມຮູ້ຄວາມສາມາດ ແລະ ປະຕິບັດກິດຈະກຳຮ່ວມກັນຢ່າງມ່ວນຊື່ນ ແລະ ສ້າງຄວາມສາມັກຄີຮັກແພງລະຫວ່າງເດັກໃຫ້ຫຼາຍຂຶ້ນ. ພ້ອມທັງເປັນການປູກຈິດສຳນຶກຂອງເດັກນ້ອຍໃຫ້ໄດ້ຮັບການຮຽນຮູ້ກັບສິ່ງໃໝ່ໆ ເພື່ອໃຫ້ຖືກຕ້ອງກັບສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ. ພ້ອມນັ້ນ ພາຍໃນງານຍັງໄດ້ຈັດໃຫ້ມີຫຼາກຫຼາຍກິດຈະກຳ ເພື່ອຮ່ວມສົ່ງເສີມໃຫ້ເດັກໄດ້ຮັບການຮຽນຮູ້ ແລະ ພັດທະນາການທີ່ດີທາງດ້ານສະໝອງ, ຈິດໃຈ ແລະ ຮ່າງກາຍ, ເປັນຕົ້ນການສະແດງສິລະປະວັນນະຄະດີ, ຟ້ອນລວມໝູ່ຍິງຊາຍ, ຖາມຕອບວິທະຍາສາດ, ແຂ່ງຂັນຢຽບໝາກປຸມເປົ້າ ແລະ ປິດຕາປ້ອນໝາກກ້ວຍ. ພ້ອມນັ້ນ ທ່ານເຈົ້າເມືອງ ແລະ ຄະນະປະທານກໍໄດ້ນຳເອົາຂະໜົມຂອງຂວັນຕ່າງໆ ມາແຈກຢາຍໃຫ້ກັບຫຼານນ້ອຍອີກດ້ວຍ. ຕິດຕາມຮັບຊົມລາຍການວຽງຈັນວັນນີ້ໄດ້ທາງໂທລະພາບແຫ່ງຊາດລາວຊ່ອງ 1 ໃນທຸກໆວັນພະຫັດເວລາ 8 ໂມງ 25 ນາທີ ແລະ ວັນສຸກເວລາ 15 ໂມງ 25 ນາທີ ຫຼື ຕິດຕາມທາງຊ່ອງທາງຢູທູບ Vientiane Radio TV ແລະ ເຟສບຸກ ພິມຄຳວ່າ ສະຖານີວິທະຍຸໂທລະພາບນະຄອນຫຼວງວຽງຈັນ Vientiane Today ໄດ້ຕະຫຼອດເວລາ.